ອັນນີ້ເຂົາຮຽກວ່າຄູລາວ ພີ່ນ້ອງ. ໃບທີ່ເພິ່ນຖືນີ້ແມ່ນໃບຍ້ອງຍໍ. ການແຕ່ງຕົວແບບນີ້ກໍຄືຊຸດຄູປະຈຳປະເທດລາວ ເພາະວ່າເພິ່ນຈະແຕ່ງຕົວແບບວັດທະນະທຳລາວເຮົາ ເພາະວ່າເພິ່ນບໍ່ຢາກໃຫ້ສູນຫາຍຈາກປະເທດ. ເພາະສະນັ້ນຈະຕ້ອງມີການອະນຸລັກໄວ້ນະ. ຊຸດນີ້ແມ່ນຊຸດຂອງຄູສອນຂອງປະເທດລາວ. ເພາະສະນັ້ນກໍຝາກໄວ້ກັບທຸກທ່ານ. ອັນນີ້ກໍເປັນການແຈກໃບຍ້ອງຍໍສຳລັບຜູ້ປົກຄອງຂອງນັກຮຽນນະຮະ. ລູກຫຼານເພິ່ນໄດ້ມາຮຽນຈົບຢູ່ໂຮງຮຽນແຫ່ງນີ້ ເພິ່ນກໍມີໃບປະກາດໃຫ້ນະ ໃບຍ້ອງຍໍໃຫ້ກັບພໍ່ແມ່ເຍົາວະຊົນ. ອັນນີ້ກໍແມ່ນຜູ້ຄົນທີ່ມາຮ່ວມໃນງານການຮັບໃບປະກາດການສຶກສາ ກໍເລີຍວ່າພາສາລາວເພິ່ນວ່າພິທີສະຫຼຸບປີຮຽນປະຈຳ ອັນນ່າ ສົກຮຽນນະ ປີ 2025 ຫາ 2026. ເພາະວ່າອັນນີ້ກໍບອກໃຫ້ທຸກທ່ານໄດ້ຟັງກັນນະ. ມື້ນີ້ຫຼານຊິມາຮ້ອງເພງຍິ່ງກວ່າຄຳວ່າແມ່. ເຊີນຮັບຟັງ ແລະ ຮັບຊົມໄດ້. ສະບາຍດີທຸກຄົນເດີ ມື້ນີ້ເຮົາມາຖ່າຍທຳກ່ຽວກັບຫຼານສາວ ລູກນາງເຮຍ ເພິ່ນໄດ້ມາໂຊສະແດງ ຕົວເພິ່ນກໍແມ່ນຜູ້ນີ້ ຊື່ວິລີ. ຕໍ່ໄປເພິ່ນຈະສະແດງເພງຫຍັງ ເຮົາກໍຄອຍຕິດຕາມກັນຕໍ່ໄປນະ. ເອົາ ໄດ້ບໍ່ ປ.3 ປ.4 ສະບາຍດີ ຫຼານຊື່ນາງທິດາພອນ ມາຈາກຫ້ອງ ປ.4 ມື້ນີ້ຈະມາຮ້ອງເພງງາມເມືອງລາວ. ສະບາຍດີ ຫຼານນ້ອຍຊື່ນາງທິດາສະຫວັນ ມາຈາກຫ້ອງ ປ.4 ມື້ນີ້ຫຼານນ້ອຍຊິມາຮ້ອງເພງງາມເມືອງລາວ. ຂໍເຊີນທ່ານຮັບຊົມ ແລະ ຮັບຟັງໄດ້. ຕອນນີ້ກໍເປັນການໂຊອະນຸບານ 3 ຂອງນັກຮຽນ.